ໂດຍ ເດ້ ຕັດກົກໝາກເປັນຄືກັນ ໄດ້ ຫາກະເຫັນອ້າຍຕູນດຸໄດ໋ມື້ນີ້. ແມ່ນລະ ດຸຕະຫຼອດ. ອະທິບາຍແບບນີ້ພີ່ນ້ອງເນາະ ສຳລັບຂອງກິນຂອງຢາກນີ້ແມ່ນທາງຫົວໜ້າຊາວໜຸ່ມ ແລະ ທາງຝ່າຍຊາວໜຸ່ມ ເພິ່ນເຮັດກິນເຮັດຢາກເອງ ຈະບໍ່ແມ່ນວ່າເຮົາເຮັດກິນໃຫ້. ໂຕນີ້ແມ່ນນະໂຍບາຍຂອງເພິ່ນເນາະ ນະໂຍບາຍຂອງບ້ານເພິ່ນ. ແລ້ວຂອງກິນນີ້ແມ່ນທາງເຮົາຊື້ ກໍຄືຢູ່ໃນ ແມ່ນຢູ່ໃນອີ່ຫຍັງ? ກິນແລ້ວເດ້. ກິນອີກຊິເປັນ ຂອງກິນນີ້ແມ່ນຢູ່ໃນຄ່າຈ້າງເລີຍບໍ່ ຫຼືວ່າຕ່າງຫາກອີກໂຕນີ້? ຕາມທີ່ນ້ອງຖາມຫົວໜ້ານີ້ແມ່ນເພິ່ນວ່າ ຂອງກິນກະລວມກັບຄ່າຈ້າງເລີຍ. ອໍ ສະແດງວ່າ ຕົວຢ່າງວ່າເຮົາຈ້າງ 2 ລ້ານ ໃນຂອງກິນນີ້ເພິ່ນຈະຫັກເອົາຕາມນັ້ນເລີຍ. ແລ້ວໃຜອອກກ່ອນນີ້? ມີແຕ່ວ່າ ມີແຕ່ວ່າຖາມມື້ນີ້. ຜູ້ໃດຮ້ອງຊາວໜຸ່ມຢູ່ນີ້? ບໍ່ມີຮ້ອງບໍ່? ໂອ້ ຜູ້ນັ້ນຮ້ອງເນາະ. ເອົາ ບາດນີ້ກະໄປພີ່ນ້ອງ ໄປເບິ່ງທາງທີມງານເພິ່ນຂຸດຮອດໃສແລ້ວ ກໍຊິໄປເບິ່ງວ່າທີມງານໄດ້ຂຸດຮອດໃສແລ້ວ ແລ້ວກໍຢ້ານວ່າຮອດໝໍ້ຮອດຍາມກິນເຂົ້າກິນນ້ຳ. ດຽວຊິເບິ່ງຕອນນີ້ເວລາຈັກໂມງແລ້ວ? 10 ໂມງແລ້ວພີ່ນ້ອງເອີຍ 10 ໂມງນີ້ພໍດີແລ້ວເລີຍ ເຮັດກິນເຮັດຢາກນີ້ແລ້ວ ກໍພໍດີມາກິນເຂົ້າກິນນ້ຳບາດນີ້. ເຮົາພໍດີຖາມເມຍວ່າເປັນຫຍັງ ປາໂທ້ ນີ້ ແຕ່ວ່າໄວພໍສົມຄວນເພິ່ນຂຸດ ນີ້ພີ່ນ້ອງເອີຍ. ໂອ້ ປາດ ຜູ້ບ່າວສອງຄົນຫັ້ນ ແທນທີ່ຊ່ອຍທາງຜູ້ສາວນີ້ກໍບໍ່ເນາະ ພຸ້ນ ຢູ່ເທິງເລີຍ. ນີ້ ລົງມາຊ່ອຍທາງນີ້ແມ້. ຖາມເພິ່ນເບິ່ງ ເພິ່ນຊິກິນບໍ່ເຂົ້າເຢັນ. ໄດ້ ຖືວ່າໄວພໍສົມຄວນພີ່ນ້ອງເນາະ ທາງທີມງານຈຸຊຸມນຸມບ້ານເພິ່ນ. ແຕ່ວ່າທາງນີ້ນີ້ ອ້າຍນ້ອງຍິງຈະຊ້າແດ່ຈັກໜ່ອຍ, ທາງນີ້ຈະມີທາງອ້າຍນ້ອງຊາຍຈະໄວຈັກໜ່ອຍ. ຄິດວ່າມື້ນີ້ໜ້າຈະແລ້ວສຳລັບຢູ່ດ້ານເທິງນີ້. ທີ່ຫຼັກໆສຳຄັນນີ້ແມ່ນຢາກໃຫ້ມາຂຸດຢູ່ດ້ານເທິງນີ້ແຫຼະ. ດຽວບ່າວຕູນກໍຊິໄປຖາງຫຍ້າອັນນີ້ກ່ອນພີ່ນ້ອງເອີຍ, ດຽວໃຫ້ເມຍມາຈັບກ້ອງ. ຊິຖາງຫຍ້າຕົວມື້ວານນີ້ພີ່ນ້ອງເອີຍ, ສັບຕົວມື້ວານນີ້ບໍ່ແລ້ວ. ຖ້າບໍ່ຖາງຫຍ້ານີ້ ທີມງານຈະມາຂຸດນີ້ມັນຊິຍາກ. ຄິດວ່າແລ້ວບໍ່ ກໍຊິຂຸດນີ້? ບໍ່ ກ້ອນຫີນຫຼາຍເດ້. ທ້າວລີໂອ ຄົນບໍ່ຈິງໃຈ. ນີ້ກໍມີເພິ່ນຊື້ຄືກັນ ວ່າບໍ່ມີເດ້. ແລ້ວກໍຈ້າງເອົາໄປບ້ອງເອົາ. ບໍ່ເບິ່ງ. ໂອ້ ມີປາຫຼັງເດີ. ອ້າຍອັນຕັດກົກໄມ້ຫັ້ນ ມາແບບໃນນາມຊຸມນຸມບໍ່ ຫຼືວ່າແບບທີ່ນັ້ນບໍ່? ອ້າຍໄປຕັດກົກໄມ້ຫັ້ນ ມາໃນນາມຊຸມນຸມບໍ່ ຫຼືວ່າໃນພີ່ນ້ອງ? ທີ່ຈິງແລ້ວກະນ້ອງຂໍ ຂໍເພິ່ນມາຕັດ. ໂດຍ. ເດ້ ຕັດເປັນຄືກັນ. ເພິ່ນຕັດກົກໄມ້ເປັນຄືກັນ ກໍມື້ໜ້າກໍໄດ້. ກົກໄມ້ໃຫຍ່ຄື ດຽວກໍຊິລອງຖາມເພິ່ນກ່ອນ. ເປັນໄມ້ແປ້ນໄດ້ຢູ່. ອັນນັ້ນໄມ້ກາເຟຫັ້ນເດ້ ໝາກແຫຼະ. ໃສໝາກ? ເດ້. ໂອ້ 10 ລ້ານເດ້ນີ້ກາເຟນີ້ 10 ລ້ານເດ້. ນີ້ກາເຟກາງ ເອົາອອກໂລດ. ເອົາອອກໂລດ. ມັນງ່າຍເລີຍນີ້ ກວ້າງ ບັນຍາຍເລີຍ ເຂົ້າໃຈວ່າບັນຍາຍ. ຈັກຊິບັນຍາຍແນວໃດ. ເວົ້າເລີຍ ໂອ້ ອ້າຍອັນນີ້ເກັ່ງອີ່ຫຼີເດ້. ອັນນັ້ນໄມ້ຮອດນັ້ນເດີ ນັ້ນເດ້ ຫັ້ນໆໆ ເປັນຫຍັງແດນເຮົາເດ້. ແມ່ນ. ຕ້ອງເຂົ້າເລິກກ່ອນ ມັນຊິຍາກ. ທາງຈຳໆໂລດເດ້ ເອົາອອກເລີຍນີ້. ຈະເອົາອອກບໍ່? ແລ້ວຈະເອົາອອກຫັ້ນນະ. ຕ້ອງບໍ່ຮັກສາເດ້. ບໍ່ໄດ້ຮັກສາ. ເບິ່ງຈາກສະພາບຫຍ້ານີ້ມີແຕ່ວ່າສີດເອົາເລີຍ. ມັນຖົມຂຸມແລ້ວເດ້ຫັ້ນ ນີ້ເດ້. ບອກເພິ່ນເດີ ບໍ່ກ້າບອກເດ້ ແມ່ນບ້ານໄທ. ຄົນບ້ານອື່ນນີ້ແມ່ນ ແຮ່ງເຂົານັບຖື. ຫື? ເບ້ຍໝາກໄມ້ ໝາກມ່ວງບໍ່ ໝາກທຸລຽນບໍ່ ໂອ້ຍ ຊິເຜື່ອແນວນັ້ນ ເຮັດເພື່ອຜົນກະທົບແຫຼະເຈົ້ານີ້. ຕ້ອງເຮັດຫຍັງຕ້ອງຫວັງຜົນກຳໄລແລ້ວແຫຼະ ຈິງໆ. ໂດຍສະເພາະເຮັດກ່ຽວກັບວຽກແບບນີ້ ຫາຜົນກຳໄລ. ພຸ້ນ ທາງນັ້ນຊິສຸດແລ້ວ. ສອງຄົນນີ້ແມ່ນນ້ອງຊາຍຂອງອ້າຍຕູນເພິ່ນມາຊ່ວຍ. ເອົາ ມີກາແຟນຳ ມັນຄືລົດບາວໂກ ມາຕື່ມຄຸຍນຳບາວໂກຮຽບຮ້ອຍແລ້ວ ເພິ່ນວ່າຮອດມື້ແລ້ວບໍ? ເຮົາບໍ່ມີເດ້ ກໍຂໍອາໄສນຳເພິ່ນນະ ກໍຄື ຄັນວ່າສົມມຸດເອົາໃສ່ລົດຕອກໆ ມັນກໍຫຼາຍຖ້ຽວນະ. ອັນນີ້ລົດໄອ້ວົງ ລົດໄອ້ວົງຂຶ້ນມາທາງນີ້ບໍ່ໄດ້. ແມ່ນ. ບາວໂກຂຶ້ນມາໄດ້. ຫັ້ນເດ້ ບາວໂກ ແລ້ວກໍຊວນອຳພອນເພິ່ນ ຄັນອຳພອນບໍ່ຄາ ຊວນອຳພອນມາ ຊວນມາປູກ ຊວນມາປູກ. ມື້ນີ້ບໍ່ໄດ້ຊວນອຳພອນມາເນາະ. ບັດປູກພຸ້ນແຫຼະຈຶ່ງຊວນກັບບາວໂກ. ປູກນີ້ຊິເອົາອ້າຍເອື້ອຍນ້ອງຢູ່ບ້ານປູກ ກັບພີ່ນ້ອງນ້ອງບອງ ພີ່ນ້ອງບ້ານ ກັບພີ່ນ້ອງຢູ່ບ້ານມານະ. ເຂົາຄາ ຊ່ວງນີ້ ຄືເຫັນຫັ້ນແຫຼະ ຄາໝົດ. ເດ້ ຮອດນັ້ນເດ້ແດນ. ເອີ ກໍພຸ້ນແຫຼະ ເຮົາບໍ່ໄດ້ອະນາໄມ ໄປຫົວໄປພຸ້ນເລີຍ. ຖ້າມີເວລາກ່ອນ. ຕອນນີ້ມີແຕ່ວ່າເລັ່ງຂຸດຂຸມເພື່ອໄດ້ປູກ ປູກໃຫ້ມັນແລ້ວກ່ອນຈຶ່ງອະນາໄມຫັ້ນນະ. ບໍ່ເອົາອອກນະ. ແໜງ ແໜງ ຈົ່ງໄວ້ແໜງ. ຂຸດກາເຟກ່ອນ ຂຸດກ່ອນແລ້ວກໍປູກ ປູກແລ້ວກໍຈຶ່ງເສຍຫຍ້າ ເພາະເວລາມັນຈໍ້ເດ້. ເອ້ ໝາກເດ້ ເບ້ ຕັດສ່ຳນີ້ ບໍ່ເນາະ ຕັດສ່ຳນີ້ ນີ້ ຈ້ຳ ແມງມັນແຕກ ເພື່ອໃຫ້ໜຶ່ງແຕກໄວ ຈ້ຳເກີນກໍບໍ່. ຕັດເລີຍ ເດ້ ໝາກເດ້ ບາດອັນນີ້ຄືຕັດອອກ. ເອົາຈີກຸນລະເຣກຕັດວຽກ. ຍັງຫຼາຍຢູ່ ຢຸດກ່ອນ ໝົດແລ້ວຈຶ່ງອັບເດດຕໍ່. ໂງ່ຕະຫຼາດ ຕົວໜຶ່ງຕົວສອງ ຫຼັບໂງ່ ປາກຈອມ ເຕັມຢູ່ໝໍ້ຢູ່ໝໍ້ເລີຍ. ອັນນີ້ຂຸດເລິກຢູ່. ເຮັກ ກັນດິລຈຸຊອງ ໄອ້ເປ້ ນຶມລຸບນຶມອາລ ຜູ້ຍິງຈຸຊອງຍັງເຫຼືອແຕ່ສີ່ຄົນ ຜູ້ອື່ນສ້າງຄອບຄົວໝົດແລ້ວ. ຜູ້ທີ່ເຂົ້າຊາວໜຸ່ມນີ້ແມ່ນມີແຕ່ຜູ້ສາວເດີ ຜູ້ສາວ ຜູ້ຍິງຫັ້ນ ແຕ່ວ່າຜູ້ຊາຍຫັ້ນສ້າງຄອບຄົວກໍຍັງເຂົ້າໄດ້. ນີ້ກໍ ເດນະວານມາເດ້ ເພີ່ມພະລັງ. ນຕາຍ. ໂດຍ. ທາງແລ້ວແລ້ວບໍ່ຢູ່ພຸ້ນ? ໄວເນາະ. ເປັນຄືເຈົ້າ FC ຄືຊິບໍ່ຮູ້ດອກ ເຮົາເວົ້ານີ້ ເມຍບໍ່ໂອງ. ເຈົ້າລອງລຸກອອກເບິ່ງຫັ້ນ ລອງລຸກ. ຈັກໂມງພັກຜ່ອນນີ້ ສາວໜຸ່ມ? 11 ໂມງ. ໄດ້ຫົວໜ້າສາວໜຸ່ມ ເດ້. ຫ້ອງບໍ່ເລີຍຫົວໜ້າ ຫົວໜ້າ. ໂອ້ ກຳລັງ 10 ໂມງ 52 ນາທີ ຍັງອີກ 38 ນາທີ. ອ້າວ ສູ້ໆ ສູ້ໆເດີ ສູ້ໆເດີ. ຍັງຫຼາຍຢູ່ ຍັງຫຼາຍຢູ່. ຫາກະເຫັນອ້າຍຕູນດຸໄດ໋ມື້ນີ້. ແມ່ນບໍ່? ດຸຕະຫຼອດ. ມື້ນີ້ມື້ດຽວ. ເວົ້າ ຈັກໜ້ອຍ FC ກໍຊິວ່າບ່າວຕູນຂີ້ກຽດອີກ. ເອົາຖາມແທ້ ໃນສາຍຕາເຈົ້າ ຂີ້ຄ້ານ ຫຼືວ່າດຸ ຫຼືວ່າປານກາງ ຫຼືວ່າສ່ຳໃດ? ດຸ ດຸທີ່ສຸດ. ຄົນເຮົາມັນກະດຸຄົນລະແບບຫັ້ນນະ ບາງເທື່ອວ່າ ບາງເທື່ອຜູ້ນີ້ດຸໃນການເຮັດວຽກໃຊ້ແຮງ ບາງເທື່ອຜູ້ນັ້ນດຸໃນການເຮັດວຽກແບບໜຶ່ງກໍມີ. ເອົາຕົວຢ່າງເນາະ ຄົນຖະໜັດເຮັດສວນກາແຟ ຄົນຖະໜັດເຮັດສວນກາແຟ ດຽວລອງໄປປ່ຽນເບິ່ງວ່າ ຂ້ອຍໃຫ້ເຈົ້າໄປເຮັດວຽກຄ້າຂາຍຈັ່ງຊີ້ ເລາະຊື້ເຄື່ອງບ້ານນັ້ນບ້ານນີ້ ຮູ້ວ່າລາວຊິຕອບແບບໃດ? ຕອບວ່າຂີ້ຄ້ານເດ້ນະ. ບາງເທື່ອຜູ້ນັ້ນມັກຄ້າຂາຍ ເອົາໄປເສຍຫຍ້າແດ່ ເສຍຫຍ້າສວນມື້ໜຶ່ງ ຂີ້ຄ້ານເດ້ ນີ້ມັນບໍ່ຖະໜັດເດ້. ຕັດພີ່ນ້ອງເອີຍ ໂກອັນນີ້ໃຫ້ມັນຫຸ່ມກາເຟ. ເດ້ ຕັດຈ້ຳໆໂລດ ເອົາອອກຈອກຫັ້ນ ປາດ ຈອກເປື້ອນເລີຍ. ຈອກເປື້ອນຍັງມີນ້ຳໃຫ້ລ້າງ ແຕ່ວ່າໃຈເປື້ອນ ເອົາຫຍັງມາລ້າງກໍບໍ່ໄດ້. ເອົາເວລາມາລ້າງ. ບໍ່ມີ. ມີ. ໃຈເປື້ອນ ໃຈເປື້ອນ ເປື້ອນແຮງ ສົກກະປົກ ຄິດແຕ່ແນວຊົ່ວໆ ແບບສັນດານມັນນະເດ້. ໂອເຄ ພີ່ນ້ອງເອີຍ ຄືຊິຍືດຊິຍາວແລ້ວສຳລັບຄລິບນີ້ ບ່າວຕູນຄິດວ່າເນາະ ກໍຍັງຢູ່ອີກປະມານ 30 ນາທີ ຈຶ່ງໄດ້ພັກຜ່ອນ ກິນເຂົ້າ. ອັນນີ້ກໍຄືນະໂຍບາຍຂອງເພິ່ນເດີ ພີ່ນ້ອງເດີ. ຢ້ານວ່າພໍ່ແມ່ພີ່ນ້ອງບາງຄົນເຂົ້າມາແລ້ວກໍບໍ່ເຂົ້າໃຈຫັ້ນນະ. ອັນນີ້ແມ່ນນະໂຍບາຍໃນການເຮັດວຽກຂອງສະໜຸ່ມບ້ານເພິ່ນ ເພິ່ນໄດ້ວາງນະໂຍບາຍແບບນີ້ ໃນການໄປເຮັດວຽກເນາະ ຄັນຢູ່ໃນບ້ານ ຄົນຢູ່ໃນບ້ານ ເພິ່ນຈະເອົາລ້ານຫົກ ລ້ານຫົກນີ້ຢູ່ປະມານ ຖ້າເປັນເງິນບາດປະມານຢູ່ 2,000 ກວ່າບາດ ປະມານ 2,600 ຫຼືວ່າ 700 ສ່ຳນັ້ນແຫຼະ. ເບິ່ງ ປະມານນັ້ນແຫຼະ ປະມານ 2,600 ປະມານນັ້ນ ຖ້າແມ່ນເງິນບາດ. ແຕ່ວ່ານີ້ເພິ່ນມາວຽກນອກ ນະໂຍບາຍຂອງເພິ່ນ ຖ້າກຸ່ມໃດກຸ່ມໜຶ່ງໄປວຽກນອກ ໄດ້ເອົາຫຼາຍກວ່ານັ້ນ ກໍຄື 2 ລ້ານ 2 ລ້ານກີບ 2 ລ້ານກີບນີ້ກໍຕົກຢູ່ປະມານ 3,000 ກວ່າບາດ ປະມານນັ້ນແຫຼະ. ໂອ້ຍ ກະບັດແລ້ວ ແລ້ວກະເວົ້າເລື່ອງຂອງກິນຂອງຢາກນີ້ແມ່ນຢູ່ໃນຄ່າຈ້າງເລີຍພີ່ນ້ອງ. ອັນນີ້ຫົວໜ້າຫັ້ນ ຍັງບໍ່ທັນໄດ້ຖາມຫົວໜ້າ. ແລ້ວກະການເຮັດການຢາກການກິນ ມັນຂຶ້ນກັບເພິ່ນພີ່ນ້ອງ ເພິ່ນເຮັດເອງ ບໍ່ກ່ຽວກັບເຮົາ. ເຮົາມີແຕ່ກຽມສະຖານທີ່ເນາະ ຕົວຢ່າງວ່າ ຜ້າບັດເມື່ອກີ້ນີ້ມຸງໃຫ້ເພິ່ນ ເພິ່ນໄດ້ພັກໄດ້ເຊົາ ໄດ້ຫຼົບຝົນຫຼົບແດດປະມານນັ້ນເນາະ. ໂອເຄພີ່ນ້ອງ ກະມີແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ກະບໍ່ວ່າແຕ່ບ່າວຕູນ ຫຼື ນ້ອງບອງ ຫຼື ຄົນຢູ່ໃນນີ້ ເພິ່ນເຮັດຫຍັງຢູ່ໃນສວນແຫ່ງນີ້ ບ່າວຕູນ ນ້ອງບອງຈະອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມໄປພ້ອມໆກັນເນາະ. ກະສຳລັບຄລິບນີ້ ສະບາຍດີເດີພີ່ນ້ອງ ເຈີກັນໃນ EP ຕໍ່ໄປ ໄປ.